ອ້າວ ພີ່ນ້ອງເອີຍ ເປີດພາບມາກະຢູ່ນອກຊານມື້ນີ້ ເຜັດ ເຜັດ ຫັນມາທາງນີ້ກະ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ກັບຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ຫຼືວ່າຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel ພີ່ນ້ອງ. ຕອນນີ້ກໍຢູ່ນອກຊານພີ່ນ້ອງ ພໍດີຕອນແລງໆ ກໍຄືຕາເວັນກະຕົກດິນແລ້ວ ກຳລັງຊິຕົກດິນນີ້ແຫຼະ ແຕ່ວ່ານ້ອງກະຊິມາເປີດຄລິບ ນີ້ຕັ້ງກ້ອງ. ແລ້ວກະຄິດວ່າສຳລັບຄລິບນີ້ກະຄິດວ່າຊິລົງໄປຢາມທາງພໍ່ແມ່ ແລ້ວກະທາງເອື້ອຍນຳ. ກໍຄືແມ່ຍ່າເພິ່ນເມືອແຕ່ເຮືອນໃໝ່ນີ້ແຫຼະ ເພິ່ນເມືອແລ້ວກໍເພິ່ນມາຖາມວ່າ ຕອນໃດຊິລົງໄປໄວ້ເຄື່ອງຢູ່ເຮືອນແມ່. ພໍດີນ້ອງຄິດວ່ານ້ອງຊິລົງໄວ້ເຄື່ອງນີ້ແຫຼະ ກໍຄືທາງອ້າຍຕູນເພິ່ນ ນ້ອງບອກໃຫ້ອ້າຍຕູນເພິ່ນຊື້ອັນນັ້ນໄກ່ ແລ້ວກໍຊື້ຜັກ ແນວກິນໃຫ້ຊ່າງນີ້ແຫຼະ ເພາະວ່າຊ່ວງທີ່ເຮັດເຮືອນເລີ່ມແລກກໍຄືກິນແຕ່ອັນນັ້ນ ກິນແຕ່ຊີ້ນໝູປົນກັບຜັກ ກໍຄືຊີ້ນໝູໂລໜຶ່ງ ບໍ່ຮອດໂລ ສ່ຳເຄິ່ງໂລ 50,000 ກີບ ປະມານນີ້. ແລ້ວກະທາງຊ່າງເຂົາວ່າເຂົາເບື່ອແລ້ວ ກໍຄືແບບຂອງກິນແບບ ກໍຄືຕັ້ງແຕ່ເລີ່ມເຮັດເຮືອນນີ້ແມ່ນນ້ອງເຮັດຂອງກິນໃຫ້ຊ່າງ ກໍຄືເຮັດແຕ່ປາດຸກ ປາດຸກນີ້ແມ່ນໂລ 45,000 ພີ່ນ້ອງ ແລ້ວກະເຮັດກິນແກງປາດຸກນີ້ແຫຼະ ປົນກັບຜັກກາດຫໍ່ ແລ້ວກະຊີ້ນໝູປົນກັບຜັກກາດຫໍ່ ເພາະວ່າຮ້ານຢູ່ເຂດໃນບ້ານນີ້ ເຂົາຈະຂາຍແຕ່ແບບຊີ້ນໝູ ແລ້ວກະປາດຸກ ປານິນນີ້ແມ່ນເຂົາບໍ່ໄດ້ຂາຍ ປະມານນີ້. ແລ້ວກະທາງນ້ອງກໍຊື້ແຕ່ແບບນັ້ນຫັ້ນແຫຼະ ແລ້ວກະໄດ້ຕຳ ມ້ຽງຫຸ່ງ ມ້ຽງຫຸ່ງໃຫ້ຊ່າງກິນນັ້ນແຫຼະ. ແລ້ວກະທາງມື້ວານນີ້ທາງຊ່າງເພິ່ນບອກວ່າຕົວເອງເບື່ອແລ້ວ ຕົວເອງເບື່ອແລ້ວ ແບບກິນແບບປາດຸກ ແກງປາດຸກປົນກັບຜັກກໍຄືເບື່ອ ປະມານນີ້ ເພາະວ່າມັນຫຼາຍມື້ແລ້ວພີ່ນ້ອງ. ແລ້ວກະມື້ນີ້ທາງອ້າຍຕູນເພິ່ນໄດ້ລົງທະແຕງ ແລ້ວກະລົງຊື້ແນວກິນແນວຢາກ ມື້ນີ້ແມ່ນໄດ້ຊື້ໃຫ້ທາງຊ່າງເພິ່ນ ຊີ້ນອີ່ຫຍັງເຂົາເອີ້ນ ນ້ອງບໍ່ຮູ້ ຊີ້ນຈຸ່ມ ກໍຄືຊີ້ນຈຸ່ມແບ້ຫັ້ນແຫຼະ ໝໍ້ຮ້ອນແບ້ປະມານນີ້ ຊີ້ນແບ້. ທາງອ້າຍຕູນເພິ່ນໄປຊື້ ແລ້ວກະໄດ້ຊື້ຜັກມາເຕີມ ແລ້ວກະມາເຮັດເປັນຊີ້ນຈຸ່ມ ແຕ່ວ່ານ້ອງກະບໍ່ໄດ້ກິນນຳ ເພາະວ່າອີ່ຕົນທາງຊ່າງເພິ່ນ ເພິ່ນເຮັດວຽກມາເມື່ອຍໆ ແລ້ວກະນ້ອງກະໄດ້ມາເຮັດກິນ ກໍຄືນ້ອງກະໄດ້ແກງຜັກໃຫ້ແມ່ຍ່າບໍ ແລ້ວກະໃຫ້ພວກຫຼານໆ ແລ້ວກະນ້ອງກິນນຳນີ້ແຫຼະ ສຳລັບອາຫານທ່ຽງມື້ນີ້. ແຕ່ວ່າທາງຊ່າງເພິ່ນກິນໝໍ້ຮ້ອນ ແຕ່ຊ່າງ ແລ້ວກະອ້າຍຕູນເພິ່ນກໍໄດ້ເອີ້ນນ້ອງຢູ່ວ່າໃຫ້ກິນນຳກັນ ແຕ່ວ່ານ້ອງເບິ່ງຈາກອາຫານການກິນແລ້ວກະເບິ່ງຊ່າງກະອີ່ຕົນ ເພາະວ່າຊ່າງເຮັດວຽກມາເມື່ອຍໆ ໃຜໆກະວ່າເຈັບບ່າໄຫຼ່ບໍ ຫຼືວ່າເຈັບແຂນ ກະແບບເປັນເມື່ອຍນີ້ແຫຼະ ກະເຂົ້າໃຈ. ກະຕອນນີ້ກະຕາເວັນກະຊິຕົກດິນ ແຕ່ວ່ານ້ອງຫາກະມາແຕ່ກິນເຂົ້າ ຮູ້ສຶກຫິວເຂົ້າແຮງ. ຫຼັງຈາກທີ່ນ້ອງເມືອແຕ່ເຮືອນທີ່ກຳລັງເຮັດຢູ່ຕອນນີ້ແຫຼະ ເມືອແຕ່ເຮືອນນັ້ນກໍຮູ້ສຶກຫິວເຂົ້າ ເພາະວ່າໝົດມື້ນ້ອງຢູ່ເຮືອນຫຼັງນັ້ນຕະຫຼອດ ກໍຄືຮັບໃຊ້ຊ່າງນີ້ແຫຼະ ກໍຄືໃຫ້ນ້ຳໃຫ້ໃນບໍ ປະມານນີ້ ແລ້ວກໍເຮັດແຕ່ງກິນ ຕຳໂຈະຕຳແຈ່ວໃຫ້ຊ່າງກິນ ເພາະວ່າເຮົາກໍອີ່ຕົນເພິ່ນ ແລ້ວກໍຫາກະເມືອ ແລ້ວກະເມືອເຮັດກິນເຮັດຢາກ ກໍຄືແບບກິນແກງໜໍ່ໄມ້ ເຮັດກິນແກງໜໍ່ໄມ້ ບໍ່ແມ່ນແກງ ເຮັດກິນຊຸບໜໍ່ໄມ້ພີ່ນ້ອງ ຄືແບບເຜັດ. ຫາກະມາແຕ່ກິນເຂົ້າ ແລ້ວຮູ້ສຶກຍັງເຜັດຢູ່ນີ້ ແລ້ວກະມື້ນີ້ອາດຈະລົງຜູ້ດຽວ ເພາະວ່ານາງລິຕາເພິ່ນບໍ່ຢູ່ເຮືອນ ເພິ່ນໄປຫຼິ້ນແລ້ວ. ນ້ອງກໍຄິດວ່າຊິລົງຕອນທີ່ ຜູ້ໃດ ຂໍໂທດຂໍອະໄພນຳຫຼາຍໆເດີ ທີ່ແບບເວົ້າແບບຕັດຄຳ ພໍດີທາງມີຄົນໃນໝູ່ບ້ານນີ້ແຫຼະເອີ້ນໃສ່. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າຊິລົງໄປຫາແມ່ ແລ້ວກໍບໍ່ຮູ້ວ່າຊິຊື້ອີ່ຫຍັງໄປຝາກທາງພໍ່ແມ່ ແລ້ວກໍເອື້ອຍ. ຄືນ້ອງຊິລົງໄວ້ກໍມີແຕ່ວ່າຜັກກັບຊີ້ນໄກ່ນີ້ລະ ໄກ່ທີ່ຕາຍແລ້ວ ຈຶ່ງເພິ່ນຊື້ ກໍຄືວ່າແບບວ່າທາງຮ້ານເພິ່ນຂາດແລ້ວ ປະມານນີ້ເດີພີ່ນ້ອງເດີ. ໄປ ມີແຕ່ວ່າແບບ ມີແຕ່ວ່າກະຊິກຽມອອກເດີນທາງ ຊິລົງຜູ້ດຽວ ເພາະວ່າທາງອ້າຍຕູນເພິ່ນກະຍັງຢູ່ເຮືອນໃໝ່ ກໍຄືເບິ່ງຊ່າງນີ້ແຫຼະ ແລ້ວກະໂລແບບນັ່ງຫຼິ້ນນຳຊ່າງນີ້ແຫຼະ. ໂອເຄ ໄປພີ່ນ້ອງ ໄປພີ່ນ້ອງ ລົງ. ນີ້ນ້ອງຊິລົງລົດຄັນນີ້ພີ່ນ້ອງ ກໍຄືລົດຂອງພໍ່ນາງລິຕານີ້ ລົດຈັກ. ລົດນ້ອງນີ້ແມ່ນ ລົດນ້ອງຄັນສີຟ້ານີ້ແມ່ນ ຄິງຫຼັງນີ້ຮົ່ວ ແຕ່ວ່ານ້ອງຍັງບໍ່ທັນໄດ້ແປງ. ມື້ທີ່ຮົ່ວຫັ້ນ ນ້ອງໄປຊື້ແນວກິນ ແລ້ວກໍນ້ອງຂີ່ແບບຮູ້ສຶກມັນຂີ່ຍາກຫັ້ນນະພີ່ນ້ອງ ແລ້ວກໍນ້ອງກໍພໍດີຮອດຮ້ານ ນ້ອງກໍຈອດເບິ່ງ ຈອດເບິ່ງ ເອ ສຸດທ້າຍກໍຢາງລົດຮົ່ວ ກໍຄືລົດຄິງຫຼັງນີ້ຮົ່ວ ແລ້ວກໍນ້ອງກໍໄດ້ໃຫ້ທາງຊ່າງເພິ່ນ ເຈົ້າຂອງຮ້ານນັ້ນແຫຼະ ເພິ່ນແປງ ແຕ່ວ່າເພິ່ນວ່າຕົວເອງຄາວຽກ ບໍ່ຮັບແປງ ນ້ອງກໍເລີຍໄດ້ເມືອໄວ້. ຕອນນີ້ກໍຍັງບໍ່ທັນໄດ້ແປງເນາະ. ນີ້ຖ່າຍເບິ່ງ ນີ້ ຍັງຢູ່ນີ້. ເອົ້າ ຢູ່ນີ້ນີ້ແມ່ນຄອກເອົາເຂົ້າລົດ ກໍຄືລົດເສຍເມື່ອຄືນນີ້ ກະເອົາເຂົ້າຄອກແບບນີ້ຄືກັນພີ່ນ້ອງ ແບບນີ້ຫັ້ນແຫຼະ ແຕ່ວ່າໄດ້ໃສ່ກະແຈຢູ່ ແຕ່ວ່າກະແຈມັນບໍ່ຢູ່ ເຂົາງັດ. ນັກເລງນີ້ ໂອ້ ບໍ່ໄດ້ແລ້ວ. ແຕ່ວ່າຖ້າມື້ໃດມື້ໜຶ່ງລົດນ້ອງນີ້ ຢ້ານວ່າເສຍ ຄືແບບທຳໃຈບໍ່ໄດ້ເລີຍ ເພາະວ່າເປັນລົດຄັ້ງແລກ. ໂອເຄ ມີແຕ່ວ່າຊິໄປເອົາແນວກິນນີ້ແຫຼະ ແລ້ວກໍຊິລົງເຮືອນແມ່. ໂອເຄ ນີ້ ອີ ໜັກອີກເຄື່ອງ. ຄືຜັກກັບຊີ້ນໄກ່. ໂຍ ໂຍ ກູດັງລົດໄປເປແລ້ວດູອະ. ແມ່ດອກປະລະ ຫຼຸດເອີຍ. ຫຼຸດເນາະ ຍາກກະກູສັ່ງກິນຢູ່. ຫາຢືມແຊະ. ນຶກກະເຈລົດ ນຶກກະໄມ່ຕັກ. ຖືໂຄມມານຳ ຢ້ານກັບຄ່ຳ. ຕ້ອງໄດ້ລັອກຄໍໄວ້ພີ່ນ້ອງ ຢ້ານແຫຼະ. ແຊະ. ໂອເຄພີ່ນ້ອງ ຮອດແລ້ວນີ້ ຮອດມານີ້ຈົນຊິຄ່ຳເລີຍ. ມີຄົນຢູ່ບໍ່ນໍ? ມຸມເອີຍ ມຸມ. ອີສ ໜັກ ອີສ. ໂອ້ ມືດ. ໂອ້ຍ ພໍໄດ້ພໍ. ໂອ້ຍ ມົວມຸມ. ໄຟນີ້ກໍຕາຍແລ້ວພີ່ນ້ອງ. ໄຟທີ່ຜູ້ໃຫຍ່ເພິ່ນຝາກມາຍັງຈື່ຢູ່. ເຮືອນຄົວກໍມືດ. ຄິດຮອດໝ່ອງເກົ່າ. ຮະ? ພໍ່ໃຫ້ໝາກນັດ. ອາເມກາຈ້າ. ພໍ່ບໍ່ກິນບໍ່? ອາເມກາຈ້າ. ອີ່ຕົນພໍ່ເດ້ພີ່ນ້ອງ ນີ້ ຄືເກີບນີ້ ມັນເປັນເກີບທີ່ເຂົາໃສ່ຢູ່ໃນແບບຢູ່ໃນເຮືອນນີ້ແຫຼະ ແບບເຮືອນກໍ່ບໍ່ຈັ່ງຊີ້ ເຂົາໃສ່ເກີບນັ້ນ ແຕ່ວ່າເກີບນັ້ນເປັນເກີບເກົ່າຂອງນ້ອງ. ນ້ອງໄດ້ຊື້ສອງ ກໍຄືຄູ່ໜຶ່ງແມ່ນ 10,000 ພໍດີນ້ອງຮູ້ສຶກຖືກກໍເລີຍຊື້ມາສອງຄູ່ ແລ້ວກໍຄູ່ໜຶ່ງນີ້ແມ່ນ ຄູ່ໜຶ່ງນີ້ແມ່ນປ້າໃສ່ ແລະ ອີກຄູ່ໜຶ່ງພໍ່ໃສ່ ອີ່ຕົນເດ້. ພໍດີນ້ອງໄປຢູ່ເຮືອນອ້າຍຕູນ ແລ້ວກໍນ້ອງກໍໄດ້ມອບເກີບມອບເຄື່ອງອີ່ຫຍັງບໍ່ໃຫ້ທາງພໍ່ແມ່ນີ້ແຫຼະ. ໂອເຄ ມີແຕ່ວ່າມືດເດີພີ່ນ້ອງເດີ. ມີແຕ່ວ່າຊີ້ນໄກ່ນີ້ກໍຊິແບ່ງເຄິ່ງກັບຜັກ ແບ່ງເຄິ່ງຊີ້ນນີ້ ຕັດເຄິ່ງ ໃຫ້ທາງພໍ່ແມ່ກິນເຄິ່ງໜຶ່ງ ແລ້ວກະນ້ອງຊິລ້ຽງຊ້າງ ແລະ ນ້ອງຊິລ້ຽງຊ້າງມື້ອື່ນເຄິ່ງໜຶ່ງ. ມີແຕ່ວ່າຊິໄປຫາແມ່ຢູ່ເທິງເຮືອນເລີຍ. ໄປ ສະບາຍດີເດີ. ສະບາຍດີ. ເອົາກໍສະດອກເຄື່ອງ. ເຈັນໂດຍມອຍປະລឹມໂຊມີເປຣເປ ເປຣເປບເລືອ ຈິບເລືອ. ເຄື່ອງນີ້ແຫຼະຊິໄວ້ແຊ່ຕູ້ເຢັນ. ຢູ່ເຮືອນລູກບໍ່ມີຕູ້ເຢັນ. ຂຶ້ນຂັ້ນໄດກໍເມື່ອຍ. ລັກເຮົາມາບົວບັນເປັນຕັກດັງ. ຊິວງານເນ່. ដឹងបាត់ ລາວສະດອກ ដឹងវង ដឹងអែលបោះ អែລ ຄືສະໜັ່ງ. ອັນນີ້ປາພີ່ນ້ອງ ມາແຊ່ໄວ້ ບັງເນາະ ໜໍ່ໄມ້ເນາະ. ກໍຊົມງ່າຍດອກ ຣິກດອກມາມ່າມັນກັດໄປ. ໂອ້ ມີແຕ່ຂອງຄົນອື່ນໝົດ. ຕັກໄກ່ກໍປາດດອງ. ເອົາຜັກນີ້ ກິນແລ້ວບໍ່ເຂົ້າ. ຍັງບໍ່ທັນໄດ້ກິນກໍເອົາໄປລວກຜັກນີ້ ເນາະ. ວ່າຊິລົງເອົາເຄື່ອງມາແຊ່ກໍຄືແນວກິນນັ້ນແຫຼະ ເພາະວ່າຢູ່ພຸ້ນບໍ່ມີຕູ້ເຢັນ ຊິປະໄວ້ກໍຢ້ານມັນຊິບູດຊິເນົ່າ. ເພາະວ່າຂອງກິນນີ້ແມ່ນໄປຊື້ມື້ນີ້ ເຮົາຊິໄປທ່າແຕງທຸກມື້ກະບໍ່ມີເວລາເຮັດເຮືອນ ກໍຄືເບິ່ງຊ່າງເຮັດເຮືອນ ເຮັດກິນເຮັດຢາກໃຫ້ຊ່າງ ກໍບໍ່ມີເວລາລົງທ່າແຕງ. ແຕ່ວ່າມື້ນີ້ມີໂອກາດ ອ້າຍຕູນເພິ່ນໄດ້ລົງ. ຕູ້ເຢັນລາສັ່ງລວກເຂົາຍົນ ຄືຈັ່ງຊີ້ພີ່ນ້ອງ ທາງແມ່ເວົ້າວ່າແຊ່ຕູ້ເຢັນກະມັນລວກໄວ ເຂົາວ່າ ບໍ່ຮູ້ເປັນຫຍັງຄືກັນ ຫຼືວ່າເປັນນ້ຳຕູ້ເຢັນແດ່ບໍ່ ເອົາແຊ່ຜັກໄວ້ມັນຈະລວກ ຖ້າວ່າແຊ່ດົນ ຫຼືວ່າປັບຄວາມລະດັບມັນບໍ່ຖືກຕ້ອງ. ກະບໍ່ກໍອາດອກເຜັດຜັກດຸ ກໍບາເປັງລືດອກລວກກໍ ປະໄວ້ຈັກມື້ຈັກຄືນຈຶ່ງລວກ. ກໍຍຸ່ມແຕ່ລວກອັນເດີ ກໍຕຳ ຕຳ ຕຳກໍອູ້ແຍະ. ຄືແມ່ເວົ້າວ່າມັນຊ້ຳ ໄວ້ແຊ່ຕູ້ເຢັນ. ເຈນໂຈເຊັນເປຣຮະ ເຊັນເອລດອກຢາລະໂຍບົວຮະ. ອູ້ຫູ ດອກກໍໂລນ ໂລນເປເລອອງຊາລະດຸ. ກອຍກະເຕໂຊ ດາວດຸຍດຸຍ. ຫຼັງດອກມາຈົວ ດອກມາຖ່າຍຄລິບ ບໍ່ແນ່ລອກຜັກນະ. ສະບາຍດີເດີ ນົບເຕ. ສະບາຍດີ. ເທື່ອໜ້າຄັນເຫັນນ້ອງຈັບກ້ອງຖ່າຍຄລິບກໍນົບໄວ້. ສະບາຍດີ FC ແລະຜູ້ໃຫຍ່ ບໍ່ແມ່ນວ່າຊິສະບາຍດີນ້ອງ. ຢູ່ ຢູ່ ເບຕິເຊຕູ້ເຢັນຫຼັງແລະ. ເບິ່ງ ຢາວມີລົດນຶກ ປຣາງເອລອອງຊາ. ຄືວ່າຈັ່ງຊີ້ພີ່ນ້ອງ ມື້ອື່ນຄັນບໍ່ມີແນວກິນກະເອົາໄປລວກໃຫ້ພໍ່ແມ່ກິນເດີ ຍິນບໍ່? ໂດຍ ຊິວ່າ ເອົາ ເອົາເຂົ້າ ແລ້ວກະໃນມີດອກບຸງຕູ້ນຶກລະດຸ ກະເອມລວກ ອາເມດອກກໍ ອາເມດອກກໍໄງ ກະຊາມເວີຍມີຕູ້ລອຍເຢາະ ກະຊາມອາເມດອກ ບຸງຕູ້ກະຊາມມີເຊຣເອລ. ໂອເຄພີ່ນ້ອງ ຕອນນີ້ກະນ້ອງກະໃຫ້ທາງແມ່ເພິ່ນໄປຈັດການເລີຍ ຄືຈັດການຊີ້ນໂຕໄກ່ນີ້ແຫຼະ ໃຫ້ເພິ່ນເຮັດແບບແບ່ງປັນ. ເອີ ພີ່ນ້ອງ ບໍ່ຮູ້ແລ້ວເປັນຫຍັງ ຄືແມ່ຖາມວ່າຄັນຮອດວັນເສົານີ້ແລ້ວ ເຮັດແລ້ວບໍ່? ລະເຢງວັນເສົາແກງໄວ້ຊົ່ວນີ້ ແລ້ວກໍໄປລັກ. ພວກລູກຍັງບໍ່ທັນມີລັກ ອັນຈິເຂົາເຮັດເບິ່ນລັກ ລັກງ່າຍ. ອຸຕອດດັງລັບໂຕສິ່ງນີ້ ໜຶ່ງຕິດັງ ລັກງ່າຍ. ອີເປ້. ກວານະຊົມຮີຈີຕະ. ນີ້ພີ່ນ້ອງ ບໍ່ຖ່າຍໄກຫຼາຍ ແມ່ແບ່ງເປັນທີ່ຮຽບຮ້ອຍແລ້ວ ຕັດເຄິ່ງ. ຈີກແລເປັງດອງ ຍີກອາລ 30 ຢູ່ກະລອຍແຕັດເລີຍ. ມາຄັນວັນເສົາລະຄັນຈຽງດັງແນໂຕໂຣ ເອົາຕູປດອກລັກອະ. ດອກໃຫ້ເດີຕຸນດອກດອງ ລອນນີ້ກໍລໍ ປຶບເງິນຕໍ່ຕຸນອັບອັບແກງກີ. ລົດຊິງອຸແກງເອກອດມາຂັບ ກອດຕໍ່ກໍລະນີດັກກີ. ດຽວຊິຖາມກ່ອນ ຖ້າວ່າງກໍຊິໄປ. ສາພຸຍລົງ ດັກໃສ່ພຸຍ ດັກອ້ອມກົກ ດຣາញຣິກກະດາທັນຕັກລານຕຸນງຽດໃບ ບອກກະເທດອກກະເລັມ. ແມ່ເວົ້າວ່າ ຖ້ານ້ອງກັບໄອ້ຕູນວ່າງກະ ອາກະພາສາເພິ່ນຕິດລົງໝໍ ພຸຍໜຶ່ງໝ້ອຍໜຶ່ງບອກກະ ພຸຍເລັງ ມາຕິດພາສາ ກໍລອຍຫາສີດຢາຕ້ອງມາຊຸກ. ຄືແມ່ຂໍພຸຍຂອງນ້ອງກັບໄອ້ຕູນປະມານນີ້ ແມ່ເວົ້າວ່າຕົວເອງບໍ່ມີເງິນຊິຊື້ ຂໍພຸຍ ແລ້ວກະໃຫ້ນ້ອງກັບໄອ້ຕູນໄປໃສ່ພຸຍຊ່ວຍຢູ່ສວນ ມື້ວັນເສົາກໍຄືວັນຊິໄດ້ມາບ້ານ ແລ້ວກະຊ່ວຍຄົນຫຼັກພ້ອມ ຄືຊິແປງຫຼັກຮົ້ວນີ້ແຫຼະ. ມືດແລ້ວພີ່ນ້ອງ ຄ່ຳແລ້ວ. ເປັນຈັ່ງໃດ ສະບາຍດີຢູ່ບໍ່? ເວົ້າພາສາລາວ. ອາ ເກົາຊົມເໝາະ ປະນະຈີກະຊົມ. ຄືຜູ້ສາວສະໄໝແຕ່ກ່ອນ. ກິນແລ້ວບໍ່ເຂົ້າ? ອາ ມອງຮອດກະຊັງກະປັດ. ອັນຊົມກະສິບບ້ານນອກກະຮອດກະຊັງກະປັດເຮີ້ຍ. ກຸກະລຸກຸດຶງແຕ້ມມາກະຊັງກະປັດ ຈີ. ເອົາໃດກໍຢູ່ ຕະເນັດນີ້ ຕະເນັດນີ້ໜຶ່ງອອນເນາະ ນັ່ງໜຶ່ງອອນ ເງຈານເຈ ເອເວັນເຈ ເຈ ອອນຕາຍດຶງສຸລຕາຍຈາ ຫູ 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 ຫູ. ມາເບິ່ງຫ້ອງນີ້ພີ່ນ້ອງ ຄືມາຮອບນີ້ ນີ້ຄືເງິນນ້ອງເສຍ ຄືດອກໄມ້ທີ່ໄອ້ຕູນເພິ່ນມອບໃຫ້ມື້ 14 ກຸມພາ. ເງິນນີ້ແມ່ນຈຳນວນ 50,000 ກີບ ແຕ່ວ່າຍັງເຫຼືອແຕ່ 30 ພັນ 20 ພັນ ບໍ່ຮູ້ໃຜລັກ. ນີ້ ໃສ່ ນີ້ ຕະບຸງຕູ້ນະກົບ ແບບນີ້ພີ່ນ້ອງ ກໍຄືແບບນີ້ ນີ້ ເອື້ອຍວ່າໄດ້ເພາະແຕ່ໄມ້ເສດເຫຼືອມາປະໄວ້ຢູ່ເທິງຕູ້ ແລ້ວກະເງິນຫັ້ນໄດ້ເອົາໄປ ກັບຜູ້ໃດລັກກະລັກໂລດ ຜູ້ໃດຊິລັກກະລັກໂລດເດີ ສ່ວນນ້ອງແມ່ນບໍ່ວ່າຫຍັງ ຖ້າວ່າຜູ້ໃດລັກແລ້ວຮູ້ສຶກວ່າມັນດີກະລັກໂລດ ແຕ່ວ່ານ້ອງກະຊິເຕືອນໄວ້ ການທີ່ເຮົາຂີ້ລັກມັກຈົກຫັ້ນ ມັນບໍ່ດີ ມັນຕ້ອງມີບາບຫັ້ນແຫຼະ ເຕືອນໄວ້ເພື່ອໃຫ້ບໍ່ໃຫ້ຂີ້ລັກອີກ. ນ້ອງກໍຊິປະໄວ້ແບບນີ້ຫັ້ນແຫຼະ ເພາະວ່ານ້ອງກໍຊິເບິ່ງແບບຄວາມຊົງຈຳຂອງນ້ອງກັບອ້າຍຕູນ. ສ່ວນເງິນນີ້ແມ່ນນ້ອງຈະບໍ່ໄດ້ຊື້ຫຍັງ ຊິປະໄວ້ແບບນີ້. ຍັງເຫຼືອແຕ່ 30 ພັນ. ຄືດອກໄມ້ນີ້ແມ່ນນ້ອງປະໄວ້ຢູ່ຕູ້ນີ້ ແບບນີ້ນ້ອງປະ. ດອກຕະ ຣິກ ດອກອາລະ ປະເອລ ປັນຕິຈ. ໂອ້ຍ ຢາກເອົາກໍເອົາ. ຄັນຊິເມືອ ຄັນນ້ອງຊິເອົາເມືອໄວ້ບ້ານ ກໍຄືຢູ່ເຮືອນຂອງອ້າຍຕູນ ກໍມັນແບບບໍ່ມີໝ່ອງໄວ້ຫັ້ນນະແມ່ນ້ອງ ກໍເລີຍມາໄວ້ຢູ່ນີ້ກ່ອນ. ນີ້ ຊ່ວງນັ້ນແນ່ແມ່ນ ຊ່ວງນັ້ນແມ່ນກະແຈນີ້ ນ້ອງປະໄວ້ຈັ່ງຊີ້ຫັ້ນແຫຼະ ເພາະວ່ານ້ອງກະຄິດວ່າມັນຊິບໍ່ເສຍ. ນີ້ເຄື່ອງນ້ອງກໍຍັງຢູ່ນີ້ ບໍ່ຮູ້ວ່າຍັງຄົບຫຼືບໍ່. ນີ້ນະ ຄັນເກີບ ເກີບເຕະບານຕີບານເນາະ ພັດລົມກໍຍັງ. ນີ້ ເຄື່ອງນ້ອງ ກີຕາອ້າຍວັນສີ. ສຸປະສາດລອງປຶງປຶງ ລອງນຶກຕະນາ. ແມ່ກັບເອື້ອຍເວົ້າເລື່ອງເສຍເງິນ. ໃຫ້ເຂົາລັກໂລດ ບໍ່ຕ້ອງວ່າ ແລ້ວກໍບໍ່ຕ້ອງດ່າເຂົາ ປ່ອຍໃຫ້ເຂົາລັກ. ມີແຕ່ເຮົາອົດໄວ້ ບໍ່ຕ້ອງເວົ້າ ແລ້ວກໍບໍ່ຕ້ອງຈົ່ມ ບໍ່ຕ້ອງດ່າເຂົາ. ໂອເຄ ມີແຕ່ວ່າຊິເມືອກ່ອນເດີ ເພາະວ່າຢ້ານຈັກໜ້ອຍມັນເດິກ. ໂດຍ ໂອເຄ ໂອເຄ ພໍ່ແມ່ພີ່ນ້ອງ FC ຕອນນີ້ນ້ອງກໍໄດ້ຂອບທາງແມ່ແລ້ວກໍເອື້ອຍວ່າຊິເມືອແລ້ວ. ຈັກໜ້ອຍນ້ອງກໍຊິລົງໄປເອົາໝາກນັດທີ່ພໍ່ໃຫ້ວາງຢານີ້ ອີ່ຕົນພໍ່ໃຫ້ແລ້ວ ແລ້ວກໍຄືຊິໃຫ້ທາງຊ່າງເພິ່ນກິນນີ້ແຫຼະ ມື້ອື່ນຊິໃຫ້ທາງຊ່າງເພິ່ນກິນ. ມີແຕ່ວ່ານ້ອງກໍຊິກຽມໂຕກັບບ້ານກັບເຮືອນ. ຈັ່ງໃດກະ ສຳລັບນີ້ ຄລິບນີ້ກະຊິຈົບຄລິບມີພຽງເທົ່ານີ້ເດີ. ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ. ບາຍ.